ຢູ່ໃນມັນໜາ ໃສ່ປູນຫຼາຍ. ແຮງຄັນຊື້ 15 ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ປ້າ ໃສ່ເກົ້າສອບພີ່ນ້ອງ. ມາພີ່ນ້ອງເອີຍ ຢູ່ທີ່ບ້ານຄືເກົ່າເດີພີ່ນ້ອງເດີ. ຕອນນີ້ກໍເວລາປະມານ 5 ໂມງພີ່ນ້ອງ ມາອັບເດດເຮືອນຊານບ້ານຊ່ອງຄືເກົ່າພີ່ນ້ອງ ຍາມແລງໆ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເດີພີ່ນ້ອງເດີ. ສຳລັບຄລິບວິດີໂອນີ້ກະບ່າວຕູນຊິພາມາເບິ່ງຄວາມຄືບໜ້າ ທາງຊ່າງເຮົາໄດ້ເຮັດຮອດໃສແລ້ວພີ່ນ້ອງເນາະ. ບໍ່ວ່າແຕ່ຂອງຊ່າງບໍ່ ຫຼືວ່າຂອງອ້າຍຂອງບ່າວຕູນສອງຄົນຫັ້ນກໍເຊົາໂຊ ຮອດໃສແລ້ວພີ່ນ້ອງເນາະ. ດຽວຊິພາພີ່ພານ້ອງໄປເບິ່ງເລີຍ. ແລ້ວກໍຮູ້ສຶກວ່າມື້ນີ້ຊ່າງເພິ່ນເຮັດຢາກໄວແດ່ຈັກໜ້ອຍພີ່ນ້ອງເນາະ. ຊາວບ້ານກຳລັງເລີກວຽກເລີກງານ ພໍດີ 5 ໂມງແລ້ວຕອນນີ້ພີ່ນ້ອງເອີຍ. ນີ້ ດຽວຊິພາໄປເບິ່ງເສົາໂສ້ກ່ອນ. ນີ້ເສົາໂສ້ພີ່ນ້ອງ. ອາດຈະຮູ້ສຶກວ່າຢາກລົ້ມເສົາໂສ້ນີ້. ນີ້ ຄົນລະເລີ່ມດຳ ເສົາໂສ້ນີ້ ດຳຍັງເດັກ ນັ້ນແມ່ນເລີຍ ຍັງເດັກ ກໍແມ່ນເລີຍລະດຳ. ປະມານນີ້ເດີພີ່ນ້ອງເດີ. ນີ້ເຮັດເສົາໂສ້. ຊ່າງຕ້ອງໄດ້ແກະອີກແລ້ວບາດນີ້ ຕາມເບິ່ງນີ້ ງານແກະອີກແລ້ວ ງານແກະອີກແລ້ວ ໜ່ວຍເອີຍ. ເບິ່ງນີ້ ງານແກະອີກແລ້ວ. ແກະອີກແລ້ວ. ໂອ້ຍ ເອົາໄມ້ໃດ ມັນລົ້ມ ຢາກແກະໜຶ່ງແລ້ວ ງານແກະໄມ້ນຳຜູ້ກໍ່ນີ້ແຫຼະ. ເອົາ ຍັງແຕ່ເຊົ້ານີ້ພີ່ນ້ອງເນາະ. ເຊົ້ານີ້ນີ້ແຕ່ເຊົ້າແຫຼະ ທາງປະທານຫົວໜ້າຊາວໜຸ່ມບ້ານ ປະທານຫົວໜ້າຊາວໜຸ່ມບ້ານ ເພິ່ນກໍ່ແຕ່ເຊົ້າແລ້ວ ພໍດີເພິ່ນຄ່ອຍກໍ່ຄ່ອຍໄປພີ່ນ້ອງ ບໍ່ແມ່ນວ່າຊິຟ້າວ ຢ້ານວ່າມັນຜິດພາດ. ປະມານນີ້ແຫຼະພີ່ນ້ອງເນາະ. ແລ້ວຕັດພາບມາທາງນີ້ພີ່ນ້ອງ. ໂອ້ ທາງນີ້ອີກບໍ່ດົນ ຄິດວ່າມື້ນີ້ໜ້າຈະແລ້ວໄວຢູ່. ຄິດວ່າມື້ນີ້ໜ້າຈະແລ້ວໄວຢູ່ ຄິດວ່າມື້ນີ້ ບໍ່ຄືມື້ກ່ອນໆນີ້ແລ້ວ ພຸ້ນ ຄ່ຳພຸ້ນແຫຼະຈຶ່ງແລ້ວ. ມື້ນີ້ຄິດວ່າແລ້ວກ່ອນ ແລ້ວກ່ອນຄ່ຳ. ນີ້ ງາມຂຶ້ນບາດນີ້ພີ່ນ້ອງເອີຍ. ພໍດີຕະມຸຕະມິເລີຍເຮືອນອັນນີ້ ພໍດີຕະມຸຕະມິ. ທາງນີ້ກໍ ພຸ້ນ ເທິງຍັງບໍ່ທັນໄດ້ຂັດ ບໍ່ທັນໄດ້ເກັບລາຍລະອຽດນີ້ ຢູ່ເທິງນີ້ ສອງສາມບ່ອນໄປພຸ້ນກໍຍັງ ພຸ້ນ. ເອົາ ຍັງບໍ່ທັນໄດ້ເກັບລາຍລະອຽດປານໃດ. ເພິ່ນກໍ່ງາມ. ທີມງານເຮົາໂບກນີ້ບໍ່ຢາກງາມ ເອີຍ ເພິ່ນໂບກງາມແລ້ວ ແຕ່ວ່າທີມງານເຮົາກ່ອນນີ້ ຕອນນັ້ນບໍ່ຢາກງາມປານໃດ. ຍັງຈັກສອບປູນ ອ້າຍມ່ວນ? ຄືມັນຍັງບໍ່? ແມ່ນໆ ຍັງສອງສອບ. ໂອ້ ຍັງສອງສອບ. ຊິຊ້ຳໃຫ້ມັນແລ້ວເລີຍບໍ່ ສອງສອບຫັ້ນມື້ນີ້? ບໍ່ ບໍ່ ບໍ່. ເອົາໄວ້ມື້ອື່ນ. ຄິດວ່າຊິຊ້ຳໃຫ້ມັນແລ້ວ ກະຊິໂທຫາຮ້ານເພິ່ນມາສົ່ງມື້ນີ້ເລີຍ. ມາມື້ອື່ນກໍໄດ້ ພັກຜ່ອນຊະ. ແລ້ວນີ້ກໍຫາພັກຜ່ອນ ຫາເຕະບອກເຕະບານ. ນີ້ FC ຫຼາຍຄົນຖາມ FC ຫຼາຍຄົນວ່າ ບໍ່ຕູນ ເກັບມ້ຽນໃຫ້ແດ່ໄມ້ນະ ເກັບມ້ຽນໃຫ້ເປັນລະບົບເປັນລະບຽບແດ່. ກະບໍ່ແມ່ນວ່າບໍ່ຕູນບໍ່ຢາກມ້ຽນພີ່ນ້ອງເນາະ ຍັງ ເພາະວ່າຍັງຊິໃຊ້ພີ່ນ້ອງເນາະ. ຄັນຊິສົມມຸດວ່າບໍ່ຕູນກອງໄວ້ ຈັກໜ້ອຍກໍຕ້ອງໄດ້ຮື້ຄືເກົ່າ. ເພາະວ່າຫຍັງ? ເພາະວ່າສົມມຸດວ່າທີມງານຢາກຈະໃຊ້ ສົມມຸດແປ້ນເນາະ ແປ້ນ 5 ແມັດ ແຕ່ຢູ່ລຸ່ມຫັ້ນ ຢູ່ກອງຫັ້ນ ກໍຕ້ອງໄດ້ຮື້ອອກພີ່ນ້ອງເນາະ. ເພາະສະນັ້ນຈຶ່ງເລີຍຈັບ ເພາະສະນັ້ນກໍເລີຍປະແບບນີ້ເລີຍ. ດຽວແລ້ວວຽກແລ້ວງານສຳເລັດເສັດສິ້ນ ຈຶ່ງໄດ້ມ້ຽນບາດດຽວເລີຍພີ່ນ້ອງເອີຍ. ປະມານນັ້ນເດີ. ກໍເຫັນຫຼາຍຄລິບຢູ່ ພໍ່ແມ່ພີ່ນ້ອງເພິ່ນສະແດງຄວາມເປັນຫ່ວງເປັນໃຍໃຫ້ບ່າວຕູນມ້ຽນ ມ້ຽນ ມ້ຽນຫັ້ນນະ. ແຕ່ວ່າກໍຢ່າງທີ່ບ່າວຕູນໄດ້ເວົ້າຫັ້ນລະ ເພາະວ່າເພິ່ນກໍໃຊ້ເດ້ ໃຊ້ແປ້ນໃຊ້ຫຍັງ ເຮົານັ້ນກໍຄືເກົ່າ ຄືເກົ່າ. ນີ້ ນີ້ ຕອນນີ້ກຳລັງຂັດຢູ່ ຂັດໃຫ້ມັນລຽບ ຂັດໃຫ້ມັນງາມ ຂັດໃຫ້ມັນເຫຼື້ອມ. ນ້ອງບອງວ່າຂັດໃຫ້ມັນແສງ. ລຽບກິບ. ນີ້ ຍັງໄດ້ເກັບໂຕນີ້ອີກພີ່ນ້ອງເນາະ. ນີ້ ນີ້ກໍຍັງບໍ່ທັນໄດ້ເກັບ. ແລ້ວນີ້ເພິ່ນກໍປັດ ປັດ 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 ປັດສາຍອອກ. ເປັນຮອຍແລ້ວບໍ່ນີ້? ບໍ່ໄດ້ລ້າງເນາະ ລ້າງແລ້ວກໍຕາກແຫ້ງ. ລ້າງ ລ້າງຕາກໄວ້. ງາມ. ປັດ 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 ແຫ້ງຕິ. ຖ້າວ່າເບື້ອງນີ້ນີ້ສຳເລັດພີ່ນ້ອງເນາະ. ຍັງແຕ່ຝາເບື້ອງນັ້ນອີກ ນີ້ຝານ້ອຍຫັ້ນ ນີ້ຝານີ້ ຖືວ່າສຳເລັດມື້ນີ້ ຝາເບື້ອງນີ້ ມື້ອື່ນແມ່ນຊ້ຳທາງໜ້າ ເນາະ. ແຕ່ວ່າຊ່າງເຮົາກໍຄຳນວນ ຄຳນວນນັ້ນປູນບໍ່ຖືກ ເພາະວ່າຢູ່ໃນຫັ້ນໃສ່ປູນຫຼາຍພີ່ນ້ອງ. ຢູ່ໃນມັນໜາໃສ່ປູນຫຼາຍ ແຮງຄັນຊື້ 15 ສອບ ແຮງແລ້ວເລີຍ ບໍ່ພໍເນາະ ບໍ່ພໍເລີຍ ຢູ່ໃນຮ້ານເປືອງ ແມ່ນ ເລິກເລີຍ ຊື້ໂຕນໜຶ່ງ ຕອນນີ້ຍັງເຫຼືອສອງສອບເພິ່ນວ່າ. ຄັນຊັ້ນມື້ອື່ນນີ້ສ່ຳຫ້າສອບ ພໍດີບໍ່? ສາມສອບ ສ່ຳສາມເນາະ. ສ່ຳສາມສອບ ສາມສອບເພິ່ນບໍ່ມາສົ່ງດອກ ກໍໄປຊື້ ແຕ່ຊິຫາໝູ່ຫັ້ນແຫຼະໄປ ພາໄປເອົາຈັກສາມສອບ ໃຫ້ທາງທີມງານຊ່າງເພິ່ນໄດ້ດຳເນີນທາງໜ້າພຸ້ນລະ. ແລ້ວແລ້ວເນາະ ຍັງແຈນີ້ພີ່ນ້ອງເນາະ. ພຸ້ນ ດຽວໃສ່ບລັອກ ໃສ່ບລັອກໄປຢືນ. ນີ້ຄືເຕັກນິກຂອງຊ່າງ ເພິ່ນຈະໃສ່ນ້ຳ ແລ້ວກະຂັດ ຂັດ ບ່ອນທີ່ມັນຍັງບໍ່ທັນໄດ້ລະອຽດນີ້ ນີ້ ຈະໄປເກັບທາງພຸ້ນພີ່ນ້ອງ ຕົວມັນຕົກ ຕົວມັນເຫ່ຍ ກໍຖືວ່າໃຊ້ປູນຢ່າງປະຢັດພີ່ນ້ອງເນາະ. ປະຢັດບ່ອນໃດ ຄືຕົວໃດມັນເຫ່ຍ ບໍ່ໄດ້ຖິ້ມໄວ້ຈັ່ງຊັ້ນໄດ໋ພີ່ນ້ອງເອີຍ ກະເຫ່ຍປຸບກໍຕ້ອງໄດ້ເກັບຄືນ. ເອົາ ພີ່ນ້ອງເນາະ ກໍຈະປະມານນີ້ເດີພີ່ນ້ອງເດີ. ສຳລັບຕົວນີ້ນີ້ແມ່ນທາງທີມງານຈະມາເຮັດນຳຫຼັງພີ່ນ້ອງ ເພິ່ນວ່າ ເພາະວ່າເພິ່ນຢາກຈະໄປເກັບງານຢູ່ກອງຕູນ ຢູ່ບ້ານເບົາເມກ ແລ້ວງານທະຫານເພິ່ນຈະກັບມາພີ້ອີກ. ທາງ FC ຫຼາຍໆຄົນຄອມເມັນວ່າ ຄັນຢູ່ເມືອງໄທນີ້ ຕ້ອງເຮັດແລ້ວກ່ອນໄດ໋ຈຶ່ງໄດ້ໄປ ເພິ່ນວ່າ ຕ້ອງເຮັດງານສຳເລັດເສັດສິ້ນຈຶ່ງໄດ້ໄປ ຖ້າບໍ່ຊັ້ນນີ້ກະ ເພິ່ນວ່າບໍ່ໄດ້ເງິນ. ປະເດັນບໍ່ຕູນຢາກຈະບອກວ່າຢູ່ລາວກະບາງແຫ່ງບາງບ່ອນກະເປັນແບບນັ້ນຫັ້ນແຫຼະ ແຕ່ວ່າມັນຂຶ້ນກັບຄົນ ພີ່ນ້ອງເອີຍ ເຮົາມີຄວາມໄວ້ເນື້ອເຊື່ອໃຈໜ້ອຍຫຼາຍສ່ຳໃດ. ແຕ່ສຳລັບບໍ່ຕູນເອງຄິດວ່າທາງທີມງານຊ່າງເຮົານີ້ກະບໍ່ໄດ້ເປັນຄົນແບບນັ້ນດອກ. ຄັກໆໆ ບາດນີ້ ລຽບເກັບ ນີ້. ນີ້ ທາງນີ້ກໍເກັບລາຍລະອຽດທາງນີ້ພີ່ນ້ອງ. ເຮີ້ຍ ເຮີ້ຍ ຍັງແຕ່ຝານີ້ພີ່ນ້ອງໜ້ອຍດຽວ ແລະຝານີ້ກໍສຳເລັດ. ສຳລັບຝາເບື້ອງນີ້ ທາງທີມງານຊ່າງຫັ້ນ ຊິບໍ່ຄ່ຳດອກ ຄິດວ່າເບື້ອງນີ້ນີ້ຄືຊິບໍ່ຄ່ຳ ແລ້ວກະບໍ່ເປືອງເບື້ອງນີ້ພີ່ນ້ອງ. ໜຶ່ງນີ້ບໍ່ເປືອງ ສອງນີ້ບໍ່ຄ່ຳ ເພາະວ່າຫຍັງ ເບື້ອງນີ້ມັນບໍ່ໜາ ມັນບໍ່ໄດ້ໜາຫຼາຍເກີນໄປ. ປູນມັນຈະແຫ້ງໄວ ແລ້ວກະທາງທີມງານຈະໄດ້ຂັດໄວ ບໍ່ແມ່ນຄືຢູ່ໃນຫັ້ນ ຂຶ້ນປູນແລ້ວ ແລ້ວກະຖ້າໃຫ້ມັນແຫ້ງ ຈຶ່ງໄດ້ຂັດ. ເຂົ້າມາດ້ານນີ້ ນີ້ມື້ເຊົ້າກໍບໍ່ທູນໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຢູ່ ແຕ່ບໍ່ຢາກແຈ້ງປານໃດ. ນີ້ ນີ້ ຍັງອີກ ປູນແດງນີ້ຍັງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ປ້າ ໃສ່ເກົ້າສອບພີ່ນ້ອງ. ປູນຂຽວນີ້ຍັງແຕ່ສອງພີ່ນ້ອງເອີຍ ປູນຂຽວຍັງແຕ່ສອງສອບ. ແຕ່ວ່າມື້ວານນີ້ແຫຼະໃສ່ຫຼາຍພີ່ນ້ອງເອີຍ ມື້ວານນີ້ໃສ່ຫຼາຍ ໂດຍສະເພາະຫ້ອງອັນນີ້ ມື້ວານນີ້ຫ້ອງອັນນີ້ແຫຼະ ມື້ວານກັບມື້ຊືນ ຫ້ອງອັນນີ້ແຫຼະນີ້ ໃສ່ຫຼາຍເລີຍ ຫ້ອງສອງຫ້ອງນີ້ ເພາະວ່າມັນໜາ ແລ້ວກໍຢູ່ນີ້ ແລ້ວກໍຢູ່ພຸ້ນກໍຫຼາຍ ຫ້ອງເບື້ອງນັ້ນ ຕົວບໍ່ຕູນໄປຖ່າຍເມື່ອກີ້ນີ້ ໃສ່ຫຼາຍປູນ ເບິດ 10 ກວ່າສອບພີ່ນ້ອງເອີຍ ສະເພາະຢູ່ໃນເມື່ອກີ້ ມື້ວານນີ້ ຢູ່ນີ້ 10 ກວ່າສອບ. ມາທາງນອກກໍບໍ່ໄດ້ເບິດ ບໍ່ໄດ້ຫຼາຍປານໃດ. ໃສ່ຈັກສອບຢູ່ຝານອກນີ້ອ້າຍ? ຝານອກນີ້ໃສ່ຈັກສອບ? ຫົກ ຫົກສອບບໍ່? ແມ່ນ ຫັ້ນ ແຕ່ວ່າຢູ່ນອກປະຢັດເນາະ. ແມ່ນ ຢູ່ໃນຫັ້ນບໍ່ປະຢັດ ຢູ່ໃນຈົນເປັນ 10 ກວ່າສອບ. ໂອ້ ມັນໜາພີ່ນ້ອງເອີຍ. ນີ້ຫົກສອບເປັນສຸດເຮືອນເນາະ. ອີ່ຕົນຢູ່ພີ່ນ້ອງເອີຍ ອີ່ຕົນທາງທີມງານຢູ່. ຖ້າບໍ່ຕູນຖືກເລກນີ້ຊິຕື່ມເລີຍຄ່າສ້າງນີ້ ໃຫ້ລາງວັນຊັ້ນຊະ ຖ້າຖືກເລກ. ນີ້ ເຊົາໂຊນີ້ ມັນຢາກບິດໜ້ອຍໜຶ່ງພີ່ນ້ອງ ທາງອ້າຍເພິ່ນກໍ່ ແຕ່ວ່າເຊົາໂຊນີ້ນີ້ ມັນຢາກອຽງໜ້ອຍໜຶ່ງ. ນີ້ເບິ່ງໃນກ້ອງກໍເຫັນແຫຼະ ຄວາມອຽງມັນ ນີ້ ມັນຢາກລົ້ມໜ້ອຍໜຶ່ງ. ບໍ່ເປັນຫຍັງ ບັດໂບກຈຶ່ງແກ້. ແຕ່ງານແກ້ ງານແກ້ ຊ່າງວ່າ. ເອົາ ປະມານນີ້ພີ່ນ້ອງ ອັນນີ້ໜ້າຈະແມ່ນມື້ອື່ນລະ ທາງອ້າຍຈະມາສ້ຳໃຫ້ມັນແລ້ວມື້ອື່ນ ພ້ອມກັນເລີຍກັບທາງທີມງານຊ່າງໄດ້ໂບກແລ້ວມື້ອື່ນ. ນີ້ ແຕ່ວ່າຕອນນີ້ກະເບິ່ງທີມງານຊ່າງກ່ອນ. ເພິ່ນສ້ຳເບິ່ງນີ້ ລວມສີ່ໂຕນແລ້ວໃສ່ປູນຢູ່ນີ້ ກໍ່ກັບໂບກ ສີ່ໂຕນແລ້ວ. ຕົ້ນກໍ່ກໍຊື້ມາສອງໂຕນ ແຕ່ວ່າຍັງມີເຫຼືອຢູ່ຕອນນັ້ນ ຫົກສອບ ເຈັດສອບ. ໂບກນີ້ໃສ່ປູນຫຼາຍເນາະ. ຍັງແຕ່ບ່ອນນີ້ພີ່ນ້ອງ ຍັງແຕ່ໜ້ອຍດຽວນີ້ແຫຼະ. ຈັກໜ້ອຍກໍສຳເລັດເສັດສິ້ນ. ນີ້ ຍັງແຕ່ສອງຝາ ຝານ້ອຍ ຝານີ້ກັບຝານັ້ນ ໜ້າຈະແມ່ນຕອນເຊົ້າມື້ອື່ນສຳເລັດ. ທາງທີມງານເພິ່ນຈັດການຕອນເຊົ້າເລີຍ. ພໍດີບໍ່ຈື່ແລ້ວ ມາຕັ້ງແຕ່ວັນທີໃດ? ວັນທີ 24 ແລ້ວ. ທາງພຸ້ນ ຫຼັງຈາກຂັດແລ້ວ ແລ້ວກໍເອົາຟອງນ້ຳມາຂັດຮອບສອງ ງາມເລີຍບາດນີ້. ຫຼັງຈາກເອົານັ້ນຂັດ ແລ້ວກໍເອົາຟອງນ້ຳມາຂັດລຽບ ນີ້. ອັນນີ້ຄືຂັ້ນຕອນສຸດທ້າຍຂອງການໂບກ ກໍຄືເອົາຟອງນ້ຳນີ້ແຫຼະ. ຄັນໄດ້ໃສ່ຟອງນ້ຳປຸບ ແມ່ນຂັ້ນຕອນສຸດທ້າຍເລີຍ ແບບງາມເລີຍ. ນີ້ຍັງເກັບຕົວນີ້ອີກພີ່ນ້ອງເນາະ. ເອົາ ໃສ່ ໃສ່ ຍັງຊິຂັດຕົວນີ້ແຫຼະພີ່ນ້ອງເອີຍ. ຄັນແລ້ວວຽກມື້ນີ້ໄດ້ເບິ່ງຊີຣີແຫຼະ ຕິດຊີຣີແລ້ວໄອ້ໄຊ. ດຽວເຂົາຍອມເພິ່ນ ນ້ຳຖ້ວມມັນຫຍັງເພິ່ນບໍ່ໄດ້ຮູ້ນຳເຂົາເລີຍ. ອັນນັ້ນແລ້ວ ບໍ່ທັນແລ້ວໄດ໋ ຈົນວ່າມືດເດ້ຕົວນີ້ໄດ໋. ວ່າຊິບໍ່ມືດແລ້ວເນາະຕົວນີ້ເນາະ. ເອີ ປົກກະຕິມັນບໍ່ມືດເລີຍ. ເອີ ວ່າຊິບໍ່ມືດແລ້ວເດ້ຕົວນີ້ ຍັງມືດ. ແຫ້ງໄວໂພດ ບໍ່ວ່າມັນແຫ້ງໄວ. ລົງເລີຍເດ້ຕົວນີ້ ລົງເລີຍ ນີ້ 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 ປັດໄດ້ແລ້ວນີ້ ປັດນີ້ ໂອ້ ນີ້ເລີຍ. ຈຸດຕອນເຊົ້າ ໂອ້ ໂພດໂພດ. ເຂົາ ຂ່າວບໍ່ຈັກນ້ຳຖ້ວມ ບໍ່ຈັກຢູ່ແຂວງຕົວນີ້ຕົວນັ້ນ ເຂົາເບິດເບິ່ງຊີຣີ ມັນບໍ່ຮູ້ຫຍັງ ເບິ່ງແຕ່ຊີຣີ ມັນເຄີຍ ດີແລ້ວ ເຄີຍກໍຄຶດຄືກັນນຳເພິ່ນ. ຊີຣີ ນອນກໍຍັງບໍ່ນອນໄດ້ເພິ່ນ. ຊີຣີຈີນບໍ່? ແລ້ວ ເອີ ບັດໂທລະສັບເພິ່ນໄດ້ ຈັກຊີຣີຍີ່ປຸ່ນ ໜັກແລ້ວ ຈັກໜັງອີກຢູ່ ຊີຣີຈີນຫັ້ນນະ. ນີ້ຍັງໜ້ອຍດຽວຢູ່ນີ້ ຂັດຕົວນີ້ແລ້ວກໍເອົາຟອງນ້ຳມາຂັດໃສ່ ແລ້ວກໍຈົບບໍລິບູນສຳລັບຝາເບື້ອງນີ້ເດີພີ່ນ້ອງເດີ. ນີ້ ໂທລະສັບຂ້ອຍ ຂ້ອຍຊື້ຊ່ວງເຂົາເຕະບານໂລກຫັ້ນເດ້. ເພາະວ່າເພິ່ນຂັດເບິ່ງບໍ່ໄດ້ ລົງທຶນເບິ່ງເພື່ອນຊື້ໂທລະສັບນະ ມັນ ກັບລູກກັບເມຍ ຊື້ໄວ້ຢູ່ຕະຫຼາດ ຕັ້ງໂມງປຸກກັນແມ່ ຮອດເວລາລຸກແລ້ວ. ຫຼືວ່າໄດ້ສອງສາມຕົວນັ້ນກໍໝົດມື້ບໍ່ໄດ້ເມືອ. ໂອ້ ໄດ້ ອໍ ໄດ້ຢູ່ສອງຝານັ້ນ. ແຕ່ວ່າໄປຮຽນຢູ່ພຸ້ນກ່ອນແລ້ວ ເພິ່ນຢູ່ພີ້ຕົວະເຂົາຄື ມື້ນັ້ນກະ ອ້າຍນັ້ນກະວ່າ ມີຄົນຈະກໍ່ເສົາ ວ້າຍ ມັນຕົວະຂ້ອຍບໍ່ ຕົວະໃຫ້ຂ້ອຍເມືອຕິວ່າ ມີເດ້ຄົນຊິກໍ່ເສົາ ຮູ້ແລ້ວ ຄິດໃນໃຈ ຈັກມີບໍ່ມີ ເວົ້າໄປເລີຍ. ເອົາ ແມ່ກໍມາບໍ່ຈັກ ເວົ້າເລື່ອງຕັ້ງສ້າງໜ່ວຍນີ້ ເຈົ້າຂອງເຮືອນໄດ້ໂທນຳຕະຫຼອດແຫຼະ ໃຫ້ໄປເກັບຫຼ່ຽມເສົາຢູ່ພຸ້ນ. ຫຼ່ຽມເສົາກັບແອວບໍ່? ແມ່ນລະ. ຫຼ່ຽມເສົາກັບແອວ ທາງຊ່າງໜ່ວຍເພິ່ນຈະໄປເກັບໃຫ້ຢູ່ກອງຕູນ. ຫຼ່ຽມເສົາຕົວລຸ່ມ ແຕ່ຕ້ອງຫາຄົນຈັບສາມຫຼ່ຽມປັນເດີ ຈຶ່ງຈະໄດ້ຕົວລຸ່ມງ່າຍຢູ່ດອກ. ປະມານສີ່ມື້ນີ້ມີ ສີ່ ຄືຈະຫ້າ ປະມານນັ້ນແຫຼະນະ ບໍ່ສີ່ກໍຫ້ານະ ບໍ່ສີ່ກໍຫ້າມື້ນັ້ນແຫຼະ ຫວ່າງນັ້ນແຫຼະມັນຢູ່. ພວກນັ້ນເຂົາປະທາງຫຼັງເນາະ. ໂອເຄ ພີ່ນ້ອງເນາະ ກໍສຳລັບຄລິບນີ້ ບ່າວຕູນກໍຈະໄດ້ຈົບຄລິບພຽງເທົ່ານີ້ກ່ອນ ພີ່ນ້ອງເອີຍ. ກໍຖືວ່າສຳເລັດ ທາງຊ່າງເພິ່ນໄດ້ໂບກຝາເບື້ອງນີ້ ພີ່ນ້ອງເນາະ. ມີແຕ່ວ່າມື້ອື່ນກໍຝາໜ້ານີ້ກໍສຳເລັດເສັດສິ້ນ ສຳລັບຝາເດີ ພີ່ນ້ອງເດີ ສຳເລັດເສັດສິ້ນ. ກໍມີແຕ່ວ່າຕິດຕາມເບິ່ງ ລໍຊົມລໍເບິ່ງມື້ອື່ນພຸ້ນລະ ພີ່ນ້ອງເນາະ. ກໍສຳລັບມື້ນີ້ ບ່າວຕູນກໍຊິໄດ້ອຳລາພາຈາກພາພີ່ພານ້ອງແລ້ວ ພີ່ນ້ອງເອີຍ. ມີແຕ່ວ່າເຈີກັນມື້ອື່ນເດີ ພີ່ນ້ອງເດີ. ໄປ ພີ່ນ້ອງ ເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ຂໍຕົວລາໄປກ່ອນ ພີ່ນ້ອງ. ສະບາຍດີເດີ ພີ່ນ້ອງ. ໄປ.